ຄືມາຄັກແທ້ ໄປເລີຍຕິຊັ້ນມື້ອື່ນນີ້. ຕອນນີ້ກະເປັນເວລາປະມານ 5 ໂມງ 20 ເຊິ່ງກຳລັງອອກເດີນທາງທີ່ຈະໄປຮັບເມເນາະ ຢູ່ບ້ານ ແລ້ວເຮົາຈະອອກໄປຮ້ານເວລຄອຟຟີ ເພື່ອໄປຂຶ້ນພູພະນັງນຳບັນດາໝູ່ເພື່ອນເນາະ. ດຽວໄປຕິດຕາມນຳກັນເລີຍ. ມື້ນີ້ເຮົາຊິພາໝູ່ເພື່ອນໄປເຂົ້າປ່າເນາະ. ເຖິງວ່າທີ່ຈິງແລ້ວສະມາຊິກຢູ່ມື້ນີ້ກໍປະມານເກືອບເຈັດແປດຄົນແລ້ວເນາະ, ແຕ່ວ່າເຮົາຍ່າງເຂົ້າມາໃນນີ້ກ່ອນ ກໍມາສີ່ຄົນກ່ອນ. ດຽວເຮົາກໍຊິພະຍາຍາມເກັບພາບບັນຍາກາດມາໃຫ້ໝູ່ເພື່ອນໄດ້ເບິ່ງນຳກັນເນາະ. ອັນນີ້ກໍເປັນຄັ້ງທຳອິດທີ່ວ່າຂ້ອຍໄດ້ມາຍ່າງປ່າເນາະ, ຊິໄດ້ຫຼາຍໄດ້ໜ້ອຍສ່ຳໃດກໍໄປເບິ່ງນຳກັນເນາະ, ເພາະວ່າເຈົ້າໂຕກໍເອົາໂທລະສັບຖ່າຍເນາະ, ບາງເທື່ອເມມໂມຣີອາດຈະເຕັມ. ປັດຈຸບັນນີ້ຫຼົງທາງເນາະ. ຖືວ່າເມົາເຂົ້າປຽກເຂົ້າຂອງກິນ. ອັນນີ້ແມ່ນທາງໄປລິງຊັນເນາະ. ຫຼົງທາງຍັງໄຄແນ່ ແຕ່ຫຼົງເຈົ້ານີ້ຕິ ຕາຍບໍ່? ລໍຖ້າເນາະ ລໍຖ້າຜູ້ເຄີຍມາ ຜູ້ຊຳນານທາງ ເນື່ອງຈາກວ່າສີ່ສະຫາຍທີ່ມານຳກັນນີ້ແມ່ນມີໃຜຮູ້ຈັກຈັກຄົນເນາະ. ອຸ້ຍ ຫຍັງອະນະ ອຸ້ຍ. ໂອ້ຍ ບອກວ່າຢາຂໍໝໍລຳ ບອກວ່າຢາ ບອກວ່າຢາຂໍໝໍລຳ ບອກວ່າຢາ ເຊິ່ງປັດຈຸບັນນີ້ເຮົາຢູ່ໃນປ່າເນາະ ແລ້ວກະກຳລັງປີນຂຶ້ນໄປເນາະ, ເຊິ່ງວ່າຈຳນວນໜຶ່ງປະມານສອງສາມຄົນເນາະ ທີ່ວ່າຍັງຍ່າງຢູ່ນຳຫຼັງເນາະ, ດຽວກຳລັງຈະຍ່າງຕາມກັນມາ. ໂອ້ ຕາຍ ຕາຍ. ມື້ນີ້ຈະມາເຮັດແຄມເປນວ່າດື່ມເບຍປ໋ອງໜຶ່ງ ຊິຍ່າງໄປໄດ້ຮອດຈັກກິໂລເນາະ. ໂອ້ຍ ຕາຍ ເປັນຕາແຊບຮ້າຍ ໂອ້ຍ ຕາຍ ເປັນຕາແຊບຮ້າຍ ໂອ້ຍ ຕາຍ ເປັນຕາແຊບຮ້າຍ. ເຕັ້ນທ່າລິຊາບໍ່? ເນາະ ຕອນນີ້ເຮົາກໍຮອດ ເຂົາເອີ້ນຫຍັງເກາະ ພູພະນັງຫວາ ພູພະນັງເນາະ. ບັນຍາກາດ ອັນນີ້ແມ່ນວິວຢູ່ທາງຫຼັງເນາະ ທີ່ວ່າເຂົາເຈົ້າມັກຖ່າຍຮູບເປັນປະຈຳຢູ່ໃນບ່ອນນີ້ເນາະ. ຍ ທຳອິດຄິດວ່າກົ້ນສ່ຽວເມຄືຊິບໍ່ຜ່ານ ແຕ່ວ່າຜ່ານຢູ່. ມາຈ້າ. ໂອ້ ສ່ຽວຢູ່ກໍ. ໂຢ ໂຢ ໂຢ. ຕອນນີ້ເຮົາກະກຳລັງເດີນທາງກັບເນາະ ເຊິ່ງທາງກັບກະຄົນລະທາງກັບທາງທີ່ເຮົາມາ. ນີ້ຜູ້ພາໄປເຮົາເພິ່ນນຳທາງເຮົາມາທາງໃໝ່. ຕອນນີ້ກຳລັງຍ່າງກັບຖານທັບເນາະ. ຕອນນີ້ກະເວລາປະມານ 12 ໂມງ 2 ໂມງ 25 ແລ້ວ. ຕອນເຮົາຂຶ້ນໄປປະມານ 7 ໂມງ 7 ໂມງເຄິ່ງ ຖືວ່າເຮົາຂຶ້ນຊ້າໜ້ອຍໜຶ່ງເນາະ ກະເລີຍບໍ່ໄດ້ເຫັນບັນຍາກາດທີ່ເຢັນໆແດ່ ກະໄດ້ເຫັນໜ້ອຍໜຶ່ງນະ ແຕ່ສ່ວນໃຫຍ່ກະຈະແດດຮ້ອນນະ. ວ່າດຽວນີ້ເຮົາກະກຳລັງຍ່າງກັບເນາະ ເມື່ອຍໜຶ່ງ ໂອ້ ຂາລອຍ. ຖືວ່າເປັນທຣິບໜຶ່ງເນາະ ທີ່ວ່າເປັນທຣິບທຳອິດທີ່ຂ້ອຍໄດ້ມາຍ່າງແບບນີ້ເນາະ ເພາະສ່ວນໃຫຍ່ກະບໍ່ໄດ້ມາຍ່າງຈັ່ງຊີ້ເລື້ອຍໆນະ ກະເລີຍຄ່ອນຂ້າງທີ່ຈະເມື່ອຍ. ເຊິ່ງວ່າສະຖານທີ່ທີ່ເຮົາໄປມາເມື່ອກີ້ນີ້ກະແມ່ນພູພະນັງເນາະ ເຊິ່ງເປັນສະຖານທີ່ໜຶ່ງທີ່ຫຼາຍໆຄົນກະອາດຈະເຄີຍມາແລ້ວແຫຼະເນາະ ແຕ່ວ່າສຳລັບຂ້ອຍເອງແມ່ນເປັນຄັ້ງທຳອິດ ແລ້ວກະເປັນເທື່ອທຳອິດທີ່ວ່າໄດ້ມີໂອກາດໄດ້ມາຫຼິ້ນມາທ່ຽວເນາະ. ແຕ່ຢ່າງໃດກໍຕາມ ອັນນີ້ກໍເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງຢູ່ໃນບ້ານເຮົາເອງ. ສຳລັບຜູ້ໃດທີ່ວ່າຕ້ອງການຢາກມາຫຼິ້ນມາທ່ຽວ ຢາກມາສຳຜັດ ກະສາມາດມາໄດ້ເນາະ ກະບໍ່ໄດ້ໄກຈາກຕົວເມືອງພໍປານໃດ. ເດີນທາງກະຈາກຕົວເມືອງມາຮອດບ່ອນຮ້ານວິວຄອຟຟີເນາະ ກະມີສະຖານທີ່ຍ່າງຂຶ້ນໄປ. ແລະແລ້ວກໍມາຮອດເວລານາທີເນາະ ພວກເຮົາກໍໄດ້ມາຮອດຈາກຈຸດເລີ່ມຕົ້ນ ແລ້ວກໍມາເຖິງຈຸດສິ້ນສຸດເນາະ. ໄປ ນຳມາ. ປີໂຊຊຽວ ຕອນນີ້ກໍຄືແບບວ່າໝົດເບຍໄປສອງກະປ໋ອງເນາະ ໃນໄລຍະທາງເທົ່າໃດນະ? ອຸ້ຍ ບໍ່ຮູ້ ໝົດແລ້ວຫວາ? ກໍຄືແບບພາຄູ່ຮັກມາຂໍແຕ່ງງານກັນຢູ່ເທິງພູຜາ ແຕ່ວ່າກະເມື່ອຍຫັ້ນນະ ນ້ຳຕາຊິໄຫຼຊີ້ນະ. ອີຕໍແຫຼ. ບໍ່ແມ່ນດີໃຈນຳໝູ່ ນ້ຳຕາຫຼືເຫື່ອເບິ່ງ. ດີໃຈກັບໝູ່ ວ່າໝູ່ຊິມາຂໍແຕ່ງງານກັນ ແຕ່ວ່ານ້ຳຕາຊິໄຫຼ ກູເມື່ອຍ. ບາຍບາຍໂຊຊຽວແຄມ. ໃຫ້ມັນລາມ ໃຫ້ມັນລາມແບບມັນເຫັນຈອກວາຍແລ້ວຊິ. ຍາກ ຍາກ ຍາກ.